ໝົດທຸກຄົນ, ມື້ນີ້ເຮົາຈະມາຮຽນຮູ້ກ່ຽວກັບການຕັ້ງຄ່າເຊັກເອົາ ຫຼືວ່າການຊຳລະເງິນ. ເຮົາຈະເຮັດແນວໃດໃຫ້ມັນຖືກໃຈເຮົາ ແລ້ວມັນງ່າຍໄວສຳລັບລູກຄ້າ. ຢ່າງເຊັ່ນວ່າຕອນນີ້ ໃນກໍລະນີທີ່ວ່າລູກຄ້າຕ້ອງການຊຳລະເງິນນີ້ເນາະ, ລູກຄ້າຈະໃສ່ຊື່ ນາມສະກຸນ ຊື່ບໍລິສັດ ເຮົາກໍຈະໃສ່ໄດ້. ສຳລັບປະເທດນີ້ ເຮົາຈຳກັດໃຫ້ຂາຍແຕ່ຮັງກາຣີ ແລ້ວກໍບູດາເປສນີ້, ລູກຄ້າຈະໃສ່ບູດາເປສ ຫຼືວ່າໃສ່ເມືອງ ໃສ່ເຂດຄຸມຢູ່, ເບີໂທຕິດຕໍ່ນີ້ເນາະ. ຕອນນີ້ເຮົາຈະສາມາດຈ່າຍຊຳລະນີ້. ເຮົາຈະມາເບິ່ງນຳກັນວ່າວິທີການຕັ້ງຄ່າເຫຼົ່ານີ້ເຮັດແນວໃດ, ໂຕໃດທີ່ເຮົາຕ້ອງການ, ໂຕໃດທີ່ເຮົາບໍ່ຕ້ອງການ ເຮົາສາມາດເລືອກອອກໄດ້ເນາະ. ເລີ່ມຕົ້ນເລີຍ. ເລີ່ມຕົ້ນກ່ອນໝູ່ເຂົ້າມາ Dashboard ແລ້ວເຂົ້າມາ Appearance Customize ເຂົ້າມາ Woo Setting Woo Setting ຍາມມັນຈະມີ Checkout ໃນ Checkout Company ໃນ Checkout Company ເຮົາຄິດວ່າໃນການໃສ່ຊື່ບໍລິສັດ ເຮົາຄິດວ່າຂີດໃສ່ໄປ Optional ເນາະ ໃຫ້ລູກຄ້າຢາກໃສ່ຊື່ບໍລິສັດກໍໄດ້. Address Field ນີ້ ໃນສ່ວນຕົວເຮົາຄິດວ່າບໍ່ຄວນໃສ່ເນາະ, ແຮ່ງໃສ່ຫຼາຍເທົ່າໃດ ແຮ່ງໃສ່ລູກຄ້າເສຍເວລາເທົ່ານັ້ນ. ເຮົາຄິດວ່າ Hidden ໄປເລີຍ, ເອົາໃສ່ແຖວດຽວກໍພໍລະ. Address Field ເອົາໃສ່ຕົວນີ້ ຊື່ ແລ້ວກໍເຈົ້າໃສ່ນີ້ພໍ. Request Phone Number ນີ້ເຮົາໃສ່ Require ເນາະ ເພາະວ່າຈຳເປັນເນາະ ໃຫ້ລູກຄ້າຕ້ອງໃສ່ເບີໂທ, ເພາະວ່າຄັນເຮົາຮູ້ເບີໂທແລ້ວ ເຮົາຊິຕິດຕໍ່ຫາເພິ່ນວ່າຄວນຈະໃສ່ບໍ່ເນາະ. ອັນນີ້ Highlight ນີ້ Policy ນີ້ເຮົາຕ້ອງການໃສ່ກໍໄດ້ ບໍ່ໃສ່ກໍໄດ້. Policy ເຮົາຄິດວ່າເຮົາຈະບໍ່ໃສ່ເນາະ ເພາະວ່າເຮົາຕ້ອງການໄລຍະເວລາສັ້ນທີ່ສຸດເນາະ ໃນການຕັ້ງຄ່າຕົວນີ້. ຕົວນີ້ຫຼັງຈາກທີ່ເຮົາຕັ້ງຄ່າແລ້ວ ເຮົາກໍກົດ Publish ຢູ່ນີ້ ແລ້ວກໍມັນກໍຈະຂຶ້ນມາເລີຍ ແລ້ວກໍກາຍເປັນ Checkout Point ຂອງເຮົານີ້ເລີຍ. ລູກຄ້າກໍຊິສາມາດເຂົ້າມາກອກຊື່ ນາມສະກຸນ ເບີໂທ. ນີ້ກໍແມ່ນຂັ້ນຕອນໃນການຕັ້ງຄ່າ Checkout Point ເນາະ. ໃຫ້ລູກຄ້າກົດ Place Order ຄຳສັ່ງກໍຊິສຳເລັດເນາະ Place Order Number ວັນທີນີ້ ດຽວນີ້ ອີເມວລູກຄ້າຕົວນີ້ ລວມມູນຄ່າຕົວນີ້. ຕົວນີ້ເຮົາໃສ່ Shipping Flat via Flatbed ເຮົາໃສ່ 2000 ເນາະ ເຮົາຈຶ່ງຈະປັບກັນໃໝ່ເນາະ ແລ້ວຄ່ອຍວ່າກັນ. ຕົວນີ້ສຳເລັດເນາະ ລາກ່ອນ ມາພົບກັນໃໝ່ໃນຄລິບຕໍ່ໄປໃນການອະທິບາຍ.